ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມບ່າຍພີ່ນ້ອງ ແດດແດດຕອນນີ້ ໃຫ້ຊ່າງມາສະເຂົ້າໄຟໃຫ້ໃໝ່ເນາະ ມາໃສ່ຫຼອດໄຟໃຫ້ໃໝ່ ເຂົ້າກະດານ ເອີຍ ເຂົ້າລູກກິ້ງໃໝ່ ເພາະວ່າແຕ່ກ່ອນເຮືອນເຮົາເປັນສອງຊັ້ນເນາະ ເຮົາມ້າງລູກກິ້ງມາໄວ້ໃນຕູບນີ້ເດ້ ມາໄວ້ໃນຕູບແລ້ວ ພໍດີຊິຍ້າຍເຂົ້າໂຕບ້ານບາດນີ້ ກັບຊິໃຫ້ຊ່າງເດີນໄຟ ບ່ອນຈອດລົດແດ່ ໜ້າບ້ານແດ່ຊີ້ນະ ເພາະມັນຕ້ອງໄດ້ເດີນໄຟໃໝ່ເບິດພີ່ນ້ອງ. ຊຸມຊາມແບບ ຊິວ່າແນວໃດ ເຮືອນເຮັດໃໝ່ນະ ຕ້ອງໄດ້ໃຊ້ໃໝ່ເນາະ ສາຍໄຟບອຍກໍປ່ຽນໃໝ່ ປ່ຽນເປັນສາຍໃຫຍ່ ໂຕເກົ່າມັນສາຍນ້ອຍ ສາຍນ້ອຍໆໜຶ່ງພີ່ນ້ອງ ນ້ອຍແຮງເນາະ ສາຍໂຕເກົ່າຊ່ຳ ນີ້ໄຟບໍ່ແຮງ. ບາງຄົນເຂົາກໍບອກ ໂອ້ຍ ໄຟບ້ານຂ້ອຍຄືບໍ່ແຮງແທ້ ນີ້ເປັນນຳສາຍນີ້ເດີ ຫຼັກໆສ່ວນຫຼາຍບໍ່ໄດ້ວ່າແຕ່ເປັນນຳໝໍ້ໄຟແຮງເດີພີ່ນ້ອງ ເປັນນຳສາຍນຳນີ້ແຫຼະ ເພາະວ່າເວລາເຮົາຕິດແອຫຼາຍ ແອເລີຍ ຫຼືວ່າເວລາເຮົາໃຊ້ໄຟແຮງໆ ອັນນີ້ໄຟມັນຊິບໍ່ແຮງຫັ້ນນະ ເວົ້າງ່າຍຊະ ຊ່າງໄຟເຂົາຊິແນະນຳໃຫ້ໃຊ້ສາຍໃຫຍ່ເນາະ ເພາະວ່າໃຜຕິດແອຕິດຫຍັງຫຼາຍໂຕ ເຄື່ອງໃຊ້ໄຟຟ້າຫຼາຍນີ້ ໄຟມັນຊິບໍ່ແຮງເນາະ. ບອຍກໍເລີຍຕັດໄປຫາໃຊ້ສາຍໃຫຍ່ສຸດເລີຍນີ້ ເອົາສາຍໃຫຍ່ສ່ຳກັນກັບອັນສາຍໄຟແຮງສູງເລີຍເນາະ ເບີ 35 ນີ້ນະ ເບີ 15 18 ນີ້ຈັກ ນ້ອຍແຮງອີ່ຫຼີພີ່ນ້ອງເນາະ ເນາະ. ຜູ້ໃດວ່າໄຟຈອບເຮືອນບໍ່ແຮງ ກໍຄືຕ້ອງປ່ຽນສາຍໄຟເບິ່ງເດີພີ່ນ້ອງເນາະ. ກັບອີກຢ່າງໜຶ່ງກໍບໍ່ເຮັດໃຫ້ໄຟໄໝ້ໄຟຊັອດເນາະ ຄັນສາຍໃຫຍ່ ໄຟຟ້າ ໄຟກະຊາກຫຼືຫຍັງມາແຮງ ມັນກໍປອດໄພເນາະ ເພາະວ່າມັນຮັບໄຟແຮງເດ້ສາຍໃຫຍ່. ອັນສາຍນ້ອຍນີ້ສ່ຽງເຮືອນໄຟໄໝ້ຫຼາຍເຮືອນເລີຍເດ້ ເພາະວ່າສາຍມັນນ້ອຍ ເວລາໄຟມັນມາແຮງ ເຮົາໃຊ້ໄຟຫຼາຍຈັ່ງຊີ້ມັນໄໝ້ເນາະ. ວ່າຕັດບັນຫາຕົງນັ້ນໄປ ໃຊ້ລົງທຶນຊື້ສາຍໃຫຍ່ສຸດເລີຍເນາະ ກັບຊິໃຫ້ຊ່າງແລ່ນຫຼອດໄຟໃຫ້ເນາະ ໃສ່ຫຼອດໄຟໃນນີ້ ລູກກິ້ງກໍໃສ່ຢູ່ໃນຂ້າງພີ້ພີ່ນ້ອງ ກັບໃສ່ຫຼອດໄຟໃນບ່ອນຈອດລົດເນາະ ກັບໃນເຮືອນອີກຈັກສອງດອກ ພໍດີແລ້ວ ສີ່ດອກຢູ່ນີ້. ສ່ວນຕູບນີ້ບໍ່ໄດ້ໃສ່ໄຟ ເພາະວ່າຂອງຍັງຫຼາຍຢູ່ ບັດມື້ໜ້າຈັ່ງຊິຂົນຂອງມາໄວ້ ອີ່ຫຍັງບໍ່ໄດ້ໃຊ້ກໍຊິໃຫ້ຄົນ ຫຼືວ່າເອົາໄປຖິ້ມເນາະ ຄັນມັນໂຕເກົ່າ. ສ່ວນຫຼາຍກະມີແຕ່ເຄື່ອງໃຊ້ອີ່ແມ່ຫັ້ນແຫຼະ ແບບພວກຜ້າຫົ່ມນວມ ຜ້າຫົ່ມຫຍັງຫັ້ນແຫຼະ ທີ່ແບບວ່າລາວຍັດຫັ້ນນະ. ໂອ້ ຊ່າງຂຶ້ນ ມື້ອື່ນພຸ້ນແຫຼະພີ່ນ້ອງ ຈັ່ງຊິແລ້ວ. ມື້ນີ້ກໍຄືຊິໄດ້ເດີນໄຟໄວ້ຫັ້ນແຫຼະ. ສາຍໄຟກໍບໍ່ພໍ ເພາະວ່າຕ້ອງໄດ້ໄປຊື້ອີກ. ສາຍໄຟອັນນີ້ເຂົາເຈົ້າກໍບໍ່ຂາຍເປັນແມັດເດ້ ເຂົາເຈົ້າຂາຍເປັນເກາະເລີຍ ເປັນມັດຢ່າງດຽວເລີຍພີ່ນ້ອງ. ບອຍລະເຮັດແບບບໍ່ຕໍ່ເດ້ ບໍ່ໄດ້ເຮັດແບບສາຍຕໍ່ ເອົາສາຍດຽວຍາວຈຶດເລີຍ ຄືບໍ່ພໍກໍຄືຊື້ເອົາໃໝ່ໂລດເນາະ. ຢ່າປາກເດີພໍ່ເຖົ້າ. ຊ່າງຢູ່ໃນບ້ານນີ້ແຫຼະບໍ? ເອີ ຊ່າງໃນບ້ານນີ້ແຫຼະ ຜູ້ເຮັດຂາດກໍໄດ້ນີ້ ໃນບ້ານນັ້ນບໍ່ຈັກດອກໃຜວ່າ ຢູ່ໃນບ້ານໃຫຍ່ ທາງລົງໄປທາງວັດນັ້ນແຫຼະ. ເອີ ຮ້ອນ ຮ້ອນພີ່ນ້ອງ ມື້ນີ້ ป๊าด ຖ້າບໍ່ອອກໄປເກືອໝູ ດຽວຊິເລົ່າໃຫ້ຟັງ ອອກໄປເກືອໝູ ວ່າຊິເກືອໝູແລ້ວ ອາບນ້ຳໃຫ້ໝູແລ້ວເນາະ ວ່າຊິຍ່າງໄປຫຼິ້ນສວນ ຍ່າງໄປຫຼິ້ນນຳແມ່ເຖົ້າອຳລາ ວ່າຊິໄປຖ່າຍຄລິບ ຟ້າວເຂົ້າມາຫາຊ່າງ ມາເຮັດໄຟໃຫ້ຊ່າງມາພໍດີ. ເມື່ອຍ ວ່າຊິຍ່າງໄປແປັບໜຶ່ງແລ້ວຊິຟ້າວມາເຂົ້າບ້ານ ວ່າຊິຍ່າງໄປຫຼິ້ນນຳລາວ ວ່າຊິໄປແຊວເພິ່ນໜ້ອຍໜຶ່ງຫັ້ນນະ. ພໍດີອາກາດຮ້ອນພີ່ນ້ອງ ເບິດແຮງກ່ອນ ເພື່ອອາບນ້ຳໃຫ້ໝູ ເພື່ອເກືອໝູແລ້ວ ເຫິງໂພດ ກໍເລີຍບໍ່ໄດ້ໄປມື້ນີ້. ວ່າຊິໄປແຊວເພິ່ນເນາະ. ເຫັນຄລິບຢູ່ບໍ່ພີ່ນ້ອງ? ເຫັນຂ່າວຢູ່ບໍ່? ຝັ່ງລາວເນາະ ທາງວຽງຈັນເນາະ ເຂດອີ່ຫຍັງແຫຼະ ລືມແຫຼະ ລືມຊື່. ລູກເຫັບຕົກເນາະ ຫຼັງຄານີ້ຈົນລຸພີ່ນ້ອງ. ຄົນນະ ບາງຄົນກໍຫົວແຕກ ແຂນຂານີ້ຊ້ຳເບິດພີ່ນ້ອງ. ເປັນຕາສົງສານເຂົາເຈົ້າເດ້ ເກີດມາບໍ່ເຄີຍພໍ້ເຄີຍເຫັນເນາະ ໝາກເຫັບລູກສ່ຳກຳປັ້ນນີ້ພີ່ນ້ອງ ຕົກຢູ່ທາງວຽງຈັນເນາະ. ຄົນທີ່ເຂົາເຈົ້າຢູ່ເຮືອນນະກໍຢູ່ບໍ່ໄດ້ ລົດໃຫຍ່ກໍໝຸ່ນກະຈົກ ລົດໃຫຍ່ກໍແຕກ. ລາງຄົນກໍ ເຂົາເຈົ້າກໍເຂົ້າໄປນອນ ໄປລີ້ຢູ່ໃນລົດ ໄປລີ້ຢູ່ໃນລົດໃຫຍ່ພີ່ນ້ອງ. ແຕ່ວ່າລີ້ຢູ່ໃນລົດໃຫຍ່ພັດ ເຮືອນ ລີ້ຢູ່ໃນລົດໃຫຍ່ພັດ ມັນຕົກລົງມາໃສ່ກະຈົກລົດນະພີ່ນ້ອງ ກະຈົກແຕກ ກໍຢູ່ບໍ່ໄດ້ອີກ. ລົດໃຫຍ່ນະ ບໍ່ມີບ່ອນຢູ່ເນາະ ແຮ່ງກໍໜັກກວ່າ ໜັກແຮງພີ່ນ້ອງ ເລື່ອງອັນຝົນຕົກລະດູຮ້ອນເນາະ ແລະ ລູກເຫັບຕົກໃສ່ເຮືອນເນາະ ເຮືອນຜູ້ຫຼັງຄາກະເບື້ອງແບບນີ້ນະ ແຮ່ງເປັນຕາຢ້ານພີ່ນ້ອງ. ກະເບື້ອງມັນໜັກເນາະ ມັນລຸ ມັນລຸແລ້ວມັນຕົກລົງມາໃສ່ຫົວຄົນນະ ທັງກະເບື້ອງ ທັງເພດານເນາະ. ໂຕໜັກທີ່ສຸດກໍຄືກະເບື້ອງນະພີ່ນ້ອງ ມັນຕົກລົງມາເປັນຊິ້ນເປັນຊິ້ນເລີຍ. ຄືສັງກະສີຫຍັງວ່າ ມັນຕົກລົງມາມັນລຸຊື່ໆເດ້ພີ່ນ້ອງ ມັນບໍ່ໄດ້ລົງມາທັບຫົວຄົນຄືກະເບື້ອງເນາະ. ເຫັນໃນຂ່າວ ໂອ້ ບໍ່ເຫັນນະ ຕົກໃຈເລີຍພີ່ນ້ອງ ເປັນຕາຢ້ານແຮງດີເນາະ. ເກີດມາບໍ່ເຄີຍພໍ້ເຄີຍເຫັນອີ່ຫຼີ. ອັນຕະລາຍເນາະ ເລື່ອງໝາກເຫັບນີ້ ສ່ຳກຳປັ້ນພີ່ນ້ອງ. ພໍຕົກລົງມາແລ້ວແຫຼະ ເຫຼືອຈົນຢາກສ່ຳກຳປັ້ນ ຂະໜາດມັນຕົກລົງມາແລ້ວ ສົມມາເຮືອນລຸເນາະ. ອັນຕະລາຍຄືເຮົາບໍ່ມີບ່ອນລີ້ນີ້ແຫຼະເນາະ. ອັນຕະລາຍສຸດໆເລີຍຄືເຮົາບໍ່ມີບ່ອນລີ້ບ່ອນຫຼົບ ເວລາເກີດເລື່ອງແບບນີ້ຂຶ້ນນະ. ຄືຢູ່ໃນເຮືອນກໍຢູ່ບໍ່ໄດ້ເດ້ ມັນຫຼັງຄາຕົກໃສ່ຫົວລຸ ໃສ່ຫົວເພດົງເພດານ ລຸໃສ່ເບິດເນາະ. ຄືມາລີ້ຢູ່ລົດກະ ລົດກະຫຼົບບໍ່ໄດ້ບາດນີ້ ລົດກະກະຈົກແຕກອີ່ຫຍັງໝຸ່ນໆໝ້ວຍໆ. ລາງຄົນເຫັນໃນຄລິບເດັກນ້ອຍ ແບບວ່າຫອບລູກນ້ອຍເຂົ້າໄປລີ້ໃນລົດໃຫຍ່ນະພີ່ນ້ອງ ກະຈົກລົດກະແຕກໃສ່ຊີ້ນະ. ເຂົາກໍແບບບໍ່ເກີດອັນຕະລາຍ ແຕ່ວ່າມັນເປັນຕາຢ້ານພີ່ນ້ອງ. ເດັກນ້ອຍກະໄຫ້ ລູກລາວກະໄຫ້ ຫຼົບຢູ່ໃນລົດໃຫຍ່ນະ ເຮືອນຢູ່ບໍ່ໄດ້ເນາະ. ເນາະ ອັນນີ້ມີ FC ເພິ່ນເມັ້ນມາບອກວ່າ ບໍ່ອອຍເຫັນຂ່າວແລ້ວບໍ່? ແມ່ນ ບໍ່ອອຍເຫັນຢູ່ພີ່ນ້ອງ ແຕ່ວ່າມັນຫົດຫູ່ຫັ້ນນະ ມັນບໍ່ໄດ້ວ່າເຮັດໃຫ້ຄົນເສຍຊີວິດ ຫຼືວ່າບໍ່ໄດ້ມີໃຜເສຍຊີວິດເນາະ ແຕ່ວ່າມັນຫົດຫູ່ຫັ້ນເດ້ພີ່ນ້ອງ. ແບບຄືເຮືອນກະໝຸ່ນເບິດຫັ້ນນະ ລົດກະໝຸ່ນເບິດຈັ່ງຊີ້ນະ ແທບຊິໝຸ່ນເບິດທຸກຢ່າງຫັ້ນເດ້. ແບບວ່າເວົ້າຕາມຕົງຊະເນາະພີ່ນ້ອງ ຄັນແມ່ນວ່າເກີດເລື່ອງແບບນີ້ນະ ແບບວ່າຄົນນະມັນທຸກໄປເລີຍນະພີ່ນ້ອງເນາະ. ເຮືອນແຕ່ລະຫຼັງນີ້ບໍ່ແມ່ນເວົ້າ ກວ່າຊິເຮັດ ຄົນເຮົານະ ເພື່ອຊິສ້າງເຮືອນໄດ້ຫຼັງໜຶ່ງ ເພື່ອຊິຊື້ລົດໃຫຍ່ຂີ່ໄດ້ຄັນໜຶ່ງນີ້ ບໍ່ແມ່ນງ່າຍພີ່ນ້ອງ. ຄືເຮືອນກະໝຸ່ນ ລົດກະໝຸ່ນ ອັນນີ້ນີ້ຄືຊິຈົນປັນຍາເລີຍນະ ຈາກຄົນພໍຢູ່ພໍກິນກະຊິກາຍເປັນທຸກຍາກລຳບາກເລີຍເດ້ບາດນີ້ເນາະ. ເພາະວ່າເຮືອນກະບໍ່ມີຢູ່ ສອງມາກະລົດກະໝຸ່ນຊີ້ນະ. ເພາະວ່າຄັນໄດ້ສ້ອມເຮືອນ ຫຼືວ່າສ້ອມລົດນີ້ ມັນກະເບິດມູນລະຄ່າຫຼາຍເດ້ເນາະ. ຄືຫົດຫູ່ແຮງພີ່ນ້ອງເນາະ ຢູ່ທາງວຽງຈັນພີ່ນ້ອງ. ແຕ່ວ່າມັນຊິເປັນເຂດດອກ ເຂດທາງຫຍັງລະ ບໍ່ອອຍບໍ່ຈື່ ຈັກເຂົາເຈົ້າເອີ້ນເຂດຫຍັງລະ ທີ່ມັນໝາກເຫັບຕົກຫັ້ນນະ. ແຕ່ວ່າເຂດໃນວຽງແຖວອັນນັ້ນນະ ລູກບໍ່ໃຫຍ່ພີ່ນ້ອງ. ຫຼາຍຄົນວ່າບ່າວເສືອເປັນແນວໃດ ເຫັນລາວລົງ ບໍ່ໄດ້ຕິດຕໍ່ຫາກັນພີ່ນ້ອງ. ເຫັນລາວລົງໃນອັນ ໄອ້ແອັບຟ້ານະ ເຫັນລາວລົງໃນແອັບຟ້ານະ ລົງສະຕໍຣີນະ. ກະໝາກເຫັບຕົກແຮງຢູ່ພີ່ນ້ອງ ແຕ່ລູກບໍ່ໃຫຍ່ເນາະ. ບ່ອນບ່າວເສືອຢູ່ ເຫັນລາວລົງສະຕໍຣີ ລູກແບບຕົກທຳມະດາສ່ຳນິ້ວມືນີ້ຫຍັງນີ້ນະ ຂອງບ່າວເສືອ. ແຕ່ວ່າບ່ອນເຂດອັນນັ້ນນະ ໜັກແຮງພີ່ນ້ອງ ລູກເຫັບສ່ຳກຳປັ້ນນີ້ ຕາໜ່າຍເນາະ. ໂອ້ ອັນຕະລາຍ. ຈັ່ງໃດກະເປັນກຳລັງໃຈໃຫ້ທາງອັນພີ່ນ້ອງທາງວຽງເນາະ. ເປັນຕາໜ່າຍແຮງພີ່ນ້ອງ ເຫດການນີ້ອັນຕະລາຍ. ຂຸດໃສ່ຂ້າງຮົ້ວພີ່ນ້ອງ. ຂຸດໄວໆ ຊ່າງ ຊ່າງໃຫຍ່. ພໍດີຖົມໄວ້ ໃສ່ປູນໄວ້ເນາະ ແລ້ວກະມື້ອື່ນກໍພໍດີໄປຊື້ສາຍໄຟມາໃຫ້ລາວ. ເອີ ມື້ເຊົ້າຊິຊື້ສາຍໄຟມາເດີ ຂຶ້ນມາເຮັດນຳມື້ເຊົ້າ. ຊິຊື້ໃຫ້ເຈົ້າຈັກສາມສາຍ ຕໍ່ສາມສາຍບໍ່ໄດ້ບໍ່? ພໍ່ເຖົ້າ ເອົາແບບໃສ່ສີ່ສາຍຜູ້ດຽວບໍ່ໄດ້ບໍ່? ບໍ່ເຫັນວ່າໄຟ ອັນໄຟອັນນີ້ສີ່ສາຍບໍ່? ເຂົາຂາຍເປັນກໍໃດ໋. ເປັນກໍເຂົາບໍ່ຕັດ. ຫຶ ມາເສຍໄປໄດ້ເປັນກໍມັນເຫຼືອ ສົມມຸດມັນເຫຼືອຕົວນີ້ ເຫຼືອຖິ້ມ ເອົາໄວ້ໃຊ້. ເຂົາບໍ່ຕັດເລີຍບໍ່? ສົມມຸດເຮົາຢາກໄດ້ 40 ແມັດ ຫຼືວ່າ 50 ແມັດ ເຂົາກໍບໍ່ຕັດ. ເຮົາໄປຊື້ຕົວນີ້ໃຫ້ເຈົ້າໃສ່ນັ້ນເດ້ ຢາກໄດ້ໜ້ອຍໜຶ່ງ ເຂົາບໍ່ຕັດຫັ້ນເດ້. ເຂົາບໍ່ຕັດ. ເຂົາວ່າຂາຍແຕ່ເປັນກໍ ຈັກແລະຮ້ານນ້ອຍ ແຕ່ຮ້ານ ເອົາສ່ຳກັນໄດ້ ເອົາສ່ຳກັນ ເບີເທົ່າໃດ? ເບີ 35 ໃຫຍ່ສຸດ. ບ້ານເຮົາມັນບໍ່ມີຂາຍ ມັນສາຍໃຫຍ່ສຸດນີ້ ມັນມີແຕ່ເຂົາຂາຍເປັນກໍຢູ່ໃນເມືອງ ກໍເຂົາຂາຍແຕ່ເປັນກໍ ຄືຄັນຢາກໃສ່ສາຍໃຫຍ່ ຄືມີແຕ່ເຫຼືອ ຫຼືວ່າອັນນັ້ນ. ມາ ມາ ລົງມາແລ້ວ ກົດປູນມາຖົມ ພໍດີແລ້ວມັນແຂງ. ໃສ່ເສື້ອໃສ່ໝອນ ຊ່າງກໍມີແຕ່ໄວລຸ້ນ. ຊ່າງໄວລຸ້ນ ໄວລຸ້ນຍຸກ 90. ມີແຕ່ລຸ້ນ 90 ມີແຕ່ລຸ້ນ 90. ໂອ້ຍ ຄືວິດແລ້ວເຮີ້ຍ ຊ່າງວິດໂພດເດີ. ເອີ ວິດ ວິດ ສູງສ່ຳຫຼັງຄາ. ໂອ້ໂຫ ສູງກວ່າຫຼັງຄາຫຼາຍເຕີບ. ເຂົາ ເອີ ຍັບທາງນີ້ ພໍ່ເຖົ້າກໍເບິ່ງຕິ ນີ້ນະຫຼັງຄາຫັ້ນນະ. ມັນດີແລ້ວ ສູງກວ່າຫຼັງຄານະ. ໂອ້ຍ ບໍ່ເຖິງ ບໍ່ເຖິງ ໃສ່ໂລດ. ລົດໄຟຊິໄປຮອດພຸ້ນນະບໍ່? ຂະໜາດຕົວນັ້ນຍັງບໍ່ໄດ້ຄຸ້ງນະ ຕົວນັ້ນນະ. ຕົວນັ້ນກໍຍັງບໍ່ເຖິງ. ຕົວນັ້ນກໍຍັງບໍ່ໄດ້ເຖິງ ເຂົາແລ່ນຄູ່ມື້. ຂອງເຂົາຍັງແຕ່ລະຍານລະສາບນະ. ຄະແນນມັນເຄັ່ງໂອເຄນະ. ບໍ່ເຖິງດອກພໍ່ເຖົ້າ ຄັນເຖິງກໍຊິໂທຫາເຈົ້າໃໝ່ດອກ ຄັນເຖິງກໍຊິໂທຫາເຈົ້າໃໝ່ດອກ. ຢ່າງນ້ອຍລາວໄປຢູ່ ຢ່າງນ້ອຍລາວໄປຢູ່ໄກແຮງແທ້ ລາວຊິນຳຍາກບັດນີ້ນະ. ໂອ້ຍ ຊິໄປຢູ່ໃສດຽວນີ້? ຈັກຢູ່ໃສແລ້ວ. ແຖວບ້ານເຮົາບໍ່ໄດ້ມີໄດ໋ ມີແຕ່ລາວຜູ້ດຽວ ບໍ່ແມ່ນວ່າເວົ້າດອກ. ບຸນຫຼາຍໂພດ. ລາວຢູ່ໃສກໍຊິໄປນຳລາວດອກ ບໍ່ຍາກ ມີເບີໂທຢູ່. ເອີ ແຖວບ້ານເຮົາຢູ່ເພິ່ນ ກັບ ເຫັນວ່າເອົາໂລມາ ຄາວຽກ ກັບຊ່າງສອນນັ້ນສອນນີ້. ຫ້ວຍ ຄັນວ່າໄປເອົາເມຍບ່ອນໃໝ່ກໍໃຫ້ເມຍມາຢູ່ນຳໄດ໋ ຢ່າໄປຢູ່ນຳເມຍໄດ໋. ສອນຕູ້ສອນພັດລົມ ບໍ່ມີຊ່າງແຖວເຮົາເນາະ. ບໍ່ມີໄປ. ຖ້າມີຜູ້ຊ່ຽວຊານລວຍຢູ່ ມີຜູ້ມາຕັກສອນແຖວນີ້ນະ. ວຽກແຫ່ງຫຼາຍ. ມັນບໍ່ມີເດ້ແຖວນີ້ນະ. ແຖວນີ້ເອິດແທ້. ສອນຕູ້ອັນ ຕູ້ລຳໂພງນີ້ ນັບແຕ່ພັດລົມຂຶ້ນມາແຫຼະ. ຫ້ວຍ ພັດລົມບຸນລອຍຢູ່ເດ້. ໂອ້ຍ ຂີ້ຄ້ານ. ຢູ່ນາຄຳພຸ້ນເດ້ ມີແຕ່ນາຄຳນາພວກພຸ້ນນະ. ລອຍກັບຍາ ໂອ້ ເຈົ້າຢາເຫັນເພິ່ນນະ. ໃສ່ຫຼັກເຫຼັກເລີຍພີ່ນ້ອງ ຫຼັກເຫຼັກເຮົາເຫຼືອມື້ຊື້ມາໃສ່ນາ ເອີ ໃນນາ. ຈັກເນາະ ຫັນມືໄປທາງນີ້ ສາຍໄຟດຶງນຳ. ແມ່ນໆ ເວລາສາຍໄຟດຶງນະ ມັນຢາກໂຍກໄປທາງພຸ້ນ ເຮົາຕ້ອງຊິອຽງມາທາງພີ້ໜ້ອຍໜຶ່ງ. ຄັນເຫຼັກກົມນີ້ບໍ່ໄຫວ. ບໍ່ເຈັບຕີນບໍ່ແມ່ໃຫຍ່. ໂອ້ ເກັ່ງເນາະ. ເອີ ລາວມາຂາຍອັນນີ້ເນາະ. ເຮົາເຄີຍໄດ້ໄປຫານຳ ອີຫຍັງ ໄປຫາເຫັດກັບລາວ. ເຮົາລືມຊະວ່າລາວ ເອົ້າ ແມ່ເຖົ້າເຈົ້າຄືບໍ່ໃສ່ເກີບ? ເຮົາວ່າ ບໍ່ ກູບໍ່ໄດ້ເຄີຍໃສ່ເດ້ລະ. ອໍ ເຮົາລືມວ່າລາວບໍ່ໃສ່ເກີບ. ເຂົາບໍ່ໄດ້ຂາຍໃຫ້ລາວດອກ ແຕ່ຄູ່ງາມໄດ້ ຂ້ອຍກໍບໍ່ຊື້. ຄົນເຄີຍໃສ່ເກີບຖອດອອກແລ້ວຢຽບຫີນມັນເຈັບ. ແມ່ນ ໃສ່ແລ້ວມັນເຈັບ ມັນບໍ່ເຈັບດອກ. ຂ້ອຍເຄີຍເດ້ຕອນບວດ ຕອນບວດໄປບິນທະບາດ ບໍ່ເຄີຍປະຕີນຈັກເທື່ອ ຍ່າງ ຢາກໄຫ້ອົດເອົາ ເຈັບ ເຈັບໃດ໋. ເອີ ເຈັບຂະໜາດໃດ໋ ຫີນນຳໜໍ່ແຮງຄັກ ຍ່າງຈົນບໍ່ຢາກໄດ້. ເຮົາເຄີຍໃສ່ເກີບນະ. ໂອ້ຍ ຂ້ອຍປະເກີບບໍ່ໄດ້. ບັດບວດພັດປົດເກີບເດ້ພີ່ນ້ອງ ບໍ່ໄດ້ໃສ່ເກີບເດ້ບວດ ອອກບິນທະບາດປະຕີນຍ່າງ. ໄຄແຕ່ເຮົາມີຫຼັກເຫຼັກເຮົາ. ກໍເລີຍບໍ່ໄດ້ຊື້ ຊື້ມາເກີນນະຕິ. ມັນຊິຂຸດ ບໍ່ໄດ້ໃສ່ລາກ ແມ່ນ ແຕ່ເຮືອນມັນສອງຊັ້ນເດ້ແຕ່ກີ້ນະ ມັນສູງ ແລ້ວບາດນີ້ເຮືອນເຮົາມັນຊັ້ນເດ້ ມັນຕ່ຳ ມັນຕ້ອງເອົາໂຕນີ້ຊື້ເຄິ່ງໄວ້ ມັນຊິເອນ ມັນເທິງໄປເທິງໄປແລ້ວມັນຊິຍານລົງຍານລົງຫັ້ນເດ້. ເປັນດິນອ່ອນເນາະ. ຖ້າປູນອັນນີ້ກ່ອນພີ່ນ້ອງ ເທ. ຊິເອັນໆມາຂ້າງທາງໃຕ້ກໍໄດ້ພໍ່ເຖົ້າ ເວລາເຮົາດຶງສາຍໄຟໄປແລ້ວ ມັນຈະເອັນມາທາງຂ້າງຫົນທາງຫັ້ນເດ້. ໂອ້ຍ ອັນນັ້ນບໍ່ມີບໍ່ເຢັນ ເທອາກລົງບໍ່ໄດ້ບໍ່? ເອັນກໍກວດ ກວດ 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 ກວດອອກອັນນີ້ ເອົາອອກ ເອົາອອກ ດຶງອອກ. ເບິ່ງໝາກນີ້ເຂົາພີ່ນ້ອງ ສະອອນເດ້ເນາະ ຫາກໍໄດ້ກິນໝາກໜຶ່ງພີ່ນ້ອງ ເຄິ່ງໝາກ ເຮົາໃຫ້ຊ້າງກິນເມື່ອວານນີ້ ຍັງບໍ່ທັນສຸກ ອັນນີ້ ຍັງບໍ່ທັນສຸກ ກໍໃກ້ແລ້ວລະ ນີ້ ໂຕນີ້ໃກ້ແລ້ວຊິສຸກເນາະ ບໍ່ຕັດ ທີ່ຈິງມັນດົກຢູ່ແລ້ວ ແຕ່ວ່າຕັດອອກໃຫ້ມັນແບບ ໃຫ້ມັນເຫຼືອແຕ່ພວກທີ່ຄົນລະງ່າເນາະ ໝາກນີ້ ສົມມຸດວ່າອອກມາງ່າດຽວກັນແນວນີ້ ຕັດຖິ້ມເດ້ ຈິງມັນດົກເຕີບເດ້ ແຕ່ວ່າຕົ້ນມັນໜ້ອຍກໍເລີຍຕັດອອກ ເຫຼືອແຕ່ສ່ຳນີ້ລະ ປີໜ້າພຸ້ນແຫຼະ ຄືຊິເປັນໃຫຍ່ກວ່ານີ້ເນາະ ເພາະວ່າຕອນງ່າເທິງມັນອອກ ມັນກໍເລີຍຕົ້ນເຕ້ຍສ່ຳນີ້ລະພີ່ນ້ອງ ຈິງຕົ້ນບັກສູງເດ້ ສູງປະມານພຸ້ນລະ ຕັດອອກ ຫາກໍໄດ້ກິນປີທີສອງນີ້ເນາະ ຕັ້ງແຕ່ມາຢູ່ ຫາກໍເປັນ 2 ປີເນາະ ຕ້ອງໄດ້ດຸຫົດນ້ຳພີ່ນ້ອງ ເພາະວ່າປູກໃສ່ດິນຊີເມັນແນວນີ້ນະ ມັນຫອມແຫຼະ ມັນຮ້ອນ ມັນລວກ ເວລາແດດຖືກແລ້ວມັນຮ້ອນແຮງ ຕ້ອງໄດ້ຫົດນ້ຳ ຄັນແລ້ວມັນຫ່ຽວ. ສະຫຼຸບມື້ນີ້ເຂົາເຈົ້າກໍຊິອັນນີ້ໄວ້ພີ່ນ້ອງ ຕັ້ງເສົາໄວ້ ມື້ອື່ນເນາະ ຈັ່ງຊິໄດ້ໃສ່ ເພາະວ່າມັນຈັ່ງຊິແຂງ. ສະຫຼຸບກໍຄືມື້ນີ້ກໍໄດ້ດຶງສາຍໄວ້ສາຍໜຶ່ງພີ່ນ້ອງ ມື້ອື່ນຂຶ້ນໄປຊື້ສາຍໄຟມາອີກອັນໜຶ່ງ ແລ້ວກໍໃສ່ຫຼອດໄຟເນາະ ມື້ອື່ນເຊົ້າມາໃສ່ຫຼອດໄຟໃຫ້ ເດີນສາຍໄຟແລ້ວກໍແລ້ວເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະພີ່ນ້ອງ. ຊ່າງກໍເມືອແລ້ວລະ ມື້ອື່ນລາວຈັ່ງຊິມາເຮັດໃຫ້ອີກເນາະ. ໄປແລ້ວ ສະບາຍດີ.